ສະແດງມື້ນີ້ ຊຸດນີ້ກໍເຄີຍສະແດງຮັບໃຊ້ງານສຳຄັນຂອງແຂວງ, ງານສຳຄັນຂອງໂຮງຮຽນ, ບຸນປະເພນີສຳຄັນຂອງບັນດາເຜົ່າ. ນີ້ແມ່ນສ່ອງແສງເຖິງວິຖີຊີວິດ ຫຼືວ່າຮີດຄອງປະເພນີຂອງພີ່ນ້ອງເຜົ່າກົວມຸ. ມັນກໍມີດົງໃນການຟັດເຂົ້າ ອາດຈະເປັນເຂົ້າເຜືອກເຂົ້າສານ, ກໍມີກະບຸງໃນການມັດມ້ຽນເຄື່ອງຕູ້ຂອງຝັງນະ, ກໍມີແອບເຂົ້າ ແລະ ຕໍ່ໄປກໍຈະມີບົດປະກອບ ມີດິ່ງ ຫຼືວ່າບັງໄມ້ ຫຼືວ່າຖັງບັງ. ຕອນກີ້ກໍຈະມາຮອດມາຕ່ອຍເຄິ່ງທັບສອງ ຫຼືວ່າຕີເຄິ່ງດອງເນາະ. ແລ້ວປະກອບດ້ວຍສຽງຕຳດາວ ຫຼືວ່າຕີໄມ້ໄຜ່ ຍອດດອຍ ປະມານນີ້ເນາະ. ຕະກີ້ເມື່ອຟ້ອນປະກອບຕຳດາວເດີ ຫຼືວ່າຟ້ອນປະກອບຕີໄມ້ໄຜ່ເນາະ. ຫຼັງຈາກສຳເລັດບົດຟ້ອນແລ້ວ ຜູ້ໃດມີຈິດໃຈຢາກສະໜັບສະໜູນນັກສິລະປະ ຫຼືວ່າລູກຫຼານຂອງພວກເຮົາ ເຊີນມອບໄດ້ເນາະ. ມື້ນີ້ທັງເຮືອນພັກຍອດພະຈິດ ເພິ່ນຈະສະໜັບສະໜູນ ແລະກະທັງດາວສະຫວັນອຸດົມໄຊ ກະຈະສະໜັບສະໜູນນັກສະແດງເຮົາເຊັ່ນດຽວກັນເນາະ. ທ່ານມີການເດີນທາງ ບໍ່ມີສະຖານທີ່ຢາກພັກຢາກເຊົາ ກໍໄປພົວພັນໄດ້ທາງບ້ານພັກຍອດພະຈິດ ຕັ້ງຢູ່ທາງບ້ານໜອງແມງດາ ຫຼືວ່າຕໍ່ໜ້າຫ້ອງການບ້ານ ບ້ານໜອງແມງດາ. ສະຖານທີ່ກວ້າງຂວາງ ມີຫຼາຍຫ້ອງໄວ້ຄອຍບໍລິການ. ຕອນນີ້ຖືວ່າເປັນປະກອບການຍື່ນດິ່ງ ຫຼືວ່າຖັງບັງ ພີ່ນ້ອງຊາວເຜົ່າກົວມຸຂອງພວກເຮົາ ຂຶ້ນເຮືອນໃໝ່ໃສ່ກະເບື້ອງງາມ ຈະມີການຍື່ນດິ່ງ ຖືວ່າເປັນຜູກແໜ້ນຄວາມສາມັກຄີ ຫຼືວ່າສະແດງຜົນສຳເລັດ ກໍຈະມີການຟ້ອນຍື່ນດິ່ງນີ້ເນາະ. ບົດຟ້ອນຍື່ນດິ່ງນີ້ກະ ເຜົ່າກົວມຸເຮົາກໍເຄີຍນຳເອົາໄປສະແດງຢູ່ຝຣັ່ງເສດ 2-3 ປີຫຼັງເນາະ. ຊຶ່ງຕີກດິ່ງ ຫຼືວ່າຍື່ນດິ່ງ ມົນປະຈຳເດ ພີ່ນ້ອງເຜົ່າກົວມຸລືອີກ ອາດຈະເຮັດນຳອຸດົມໄຊ, ບໍ່ແກ້ວ, ຫຼວງນ້ຳທາ, ກາງລາງໂຈ້. ແຕ່ງວຽກແຕ່ງງານ. ຫຼືວ່າຕອນກີ້ກໍຊິກຸດ. ແຍງໄດ້ແລ້ວກໍຄຳຄິດຄຳເຫັນປະກອບບົດຟ້ອນໄດ້ເລີຍເນາະ. ແຍງແບບງ່າຍໆ ຕອນກີ້ອາດຈະມາຕອນຈະມອນກໍແມ່ນເດ້ ຫຼືວ່າອັນຈະເລົ່າແລ້ວກໍມາທຸງໄຊຊະນະກໍມາເນາະ. ກໍຕ້ອງປະກອບເນາະ ບໍ່ມາເຊິ່ງແຍງແລ້ວແຍງໂຫດເນາະ ທີ່ຕ້ອງອາການປະຍຸກ ອາການດັດແກ້ ເລື່ອງບົດຂັບ ບົດລຳ ບົດຟ້ອນເດ້. ແບບເຈາະຈົງເດຂະມຸ ກໍແບບສະຫຼັບລວມເດລາວເນາະ. ຮອດມອນຂີ້ບົດຟ້ອນກໍເລະໆ ຊິໂຫດແລ້ວ. ກໍຖືວ່າຈົບລົງຢ່າງສວຍງາມ. ຂໍສຽງຕົບມື.